ສະບາຍດີທຸກຄົນ ມື້ນີ້ຈ້ອຍຊິມາເອົາໝາກນາວໃນສວນເດີ ຢູ່ໃນຫ້ວຍນະທຸກຄົນ. ເບິ່ງໄໝ ເປັນຫຼາຍແທ້ຫຼາຍວ່າ ຈ້ອຍຄິດວ່າມັນບໍ່ເປັນເນາະ ແຕ່ລະເທື່ອແບບຢູ່ເຮືອນແບບຊິຕຳສົ້ມຢູ່ໃນນາ ຊິຕຳສົ້ມກໍຍາກໆ ບໍ່ມີໝາກນາວ. ແຕ່ພໍມາໃນຫ້ວຍມື້ນີ້ ເບິ່ງອັນຢູ່ໃນຕົ້ນທີ່ປູກຢູ່ໃນຫ້ວຍ ເບິ່ງໄໝ ເປັນໝາກຫຼາຍແທ້ຫຼາຍວ່າ. ແລ້ວເຮົາກໍ ຕອນແລກເຮົາຄິດວ່າມັນບໍ່ເປັນເນາະ ເບິ່ງມັນເປັນໝາກຫຼາຍໆ ແລ້ວກໍໝາກເຍີະໆ ທຸກຄົນ. ໝາກນາວມີຫຼາຍແຮງ ຈ້ອຍຄິດວ່າໄປໃນເມືອງຈະໄດ້ຊື້ມາໄວ້ກິນ ສຸດທ້າຍແລ້ວມາໃນຫ້ວຍ ນຸ້ຍ ໝາກນາວໂຄດເປັນຫຼາຍ ແຕ່ເຮົາບໍ່ໄດ້ມາເບິ່ງແມ ເຮົາກໍຄິດວ່າມັນບໍ່ເປັນເນາະ ເຮົາກໍເລີຍແບບບໍ່ໄດ້ມາເບິ່ງ. ພໍມາມື້ນີ້ ໂອ້ຍ ມັນຄືເປັນຫຼາຍແທ້ວະ ກະຕຶບອີກ ເຮົາບໍ່ໄດ້ມາຖາງຕົ້ນມັນນີ້ ເລີຍເອົາໄປໄວ້ຕຳສົ້ມບັດນີ້ນີ້ ບໍ່ຍາກແລ້ວບັດນີ້. ໝາກນາວຊິກິນປີນີ້ມີຫຼາຍແຮງ ປີກາຍມັນກໍເປັນທຸກຄົນ ແຕ່ວ່າປີກາຍມັນບໍ່ມີໜາມນະ ປີນີ້ຄິດວ່າມັນໜ້າຈະມີໜາມແລ້ວ. ເບິ່ງ ນີ້ ເບິ່ງ ຈະຕັດເບິ່ງທາງໃນເບິ່ງ ໂອ້ ໜາມເຕັມເລີຍທຸກຄົນ ເບິ່ງໄໝ ຕັດເບິ່ງ ໜາມເຕັມເລີຍ. ໂອ້ ໂອ້ ໂຄດເປັນຫຼາຍ ດຽວຊິປິດເອົາກ່ອນເດີ. ໝາກນາວຕົ້ນນີ້ຕົ້ນໃຫຍ່ທຸກຄົນ ເບິ່ງອັນນີ້ ຫງາຫຼາຍໆ ອັນນັ້ນຕົ້ນມັນໝົດເລີຍ. ອັນນີ້ຕົ້ນໝາກນາວປູ່ຍ່າປູກໄວ້ຕັ້ງແຕ່ເຂົາມາເຮັດໄຮ່ເຮັດສວນຢູ່ພີ້ ຕອນທີ່ຈ້ອຍຍັງເປັນເດັກນ້ອຍພຸ້ນນະ. ວ່າໄງ ໝາກເຍີະແຮງ ເຂົາເຈົ້າປູກໄວ້ຕັ້ງແຕ່ຕອນທີ່ຈ້ອຍຍັງເປັນເດັກນ້ອຍ ເຂົາເຈົ້າມາເຮັດໄຮ່ເຮັດສວນຢູ່ພີ້ ແລ້ວເຂົາກໍປູກໄວ້. ໂອ້ ໝາກເຍີະແຮງທຸກຄົນ ເບິ່ງໄໝ ຈັ່ງຄືໝາກກ້ຽງ ຄືໝາກກ້ຽງ ໝາກນາວຄືໝາກເຍີະແທ້ວະ. ມີແຕ່ໝາກເຍີະໆ ເບິ່ງອີ ຊິປິດເອົາໄປໃສ່ຕູ້ເຢັນໄວ້ແດ່ ແລ້ວກະເອົາປະນີ້ແດ່ ມື້ໜ້າເຮົາມາເຮົາກໍມາເອົາ ຊຸມື້ເຮົາມາບັດເທື່ອກໍມາເອົາເດ້ ເພາະວ່ານີ້ຢູ່ບ່ອນເຮົາລ້ຽງຕົວຄວາຍທຸກຄົນ ມັນຢູ່ບ່ອນທີ່ເຮົາລ້ຽງຕົວຄວາຍ. ເບິ່ງໄໝ ມີແຕ່ໝາກນາວເຍີະໆ ຕອນແລກເຮົາຄິດວ່າບໍ່ມີ ຄິດວ່າມັນບໍ່ເປັນຊະດອກ ເພາະວ່າແນວວ່າແລ້ວເຮົາບໍ່ໄດ້ມາເບິ່ງເນາະ ມີແຕ່ແມ່ຂອງຈ້ອຍບອກໃຫ້ຈ້ອຍທີ່ມາເບິ່ງ ແຕ່ວ່າຈ້ອຍກໍບໍ່ໄດ້ມາເບິ່ງຈັກເທື່ອ. ພໍມາມື້ນີ້ ໂອ້ຍ ຄືວ່າເປັນຫຼາຍແທ້ວະນີ້ ມີແຕ່ໝາກເຍີະໆ ມີແຕ່ໝາກເຍີະໆ. ປິດຍາກແຮງ ມັນກຳລັງມີໜາມນະ ຍາມນີ້ກຳລັງມີໜາມຫຼາຍ ມີແຕ່ໝາກນາວເຍີະໆ. ໂອ້ ທຸກຄົນ ຕອນແລກເຮົາວ່າແຕ່ຈົ່ມ ແຕ່ວ່າບໍ່ມີໝາກນາວກິນ ຢູ່ນາໝາກນາວປີນີ້ເປັນແຕ່ແປັບດຽວມັນກໍໝົດແລ້ວ ເພາະວ່າມັນເປັນໜ້ອຍ ມັນຕົ້ນໜ້ອຍເດ້ ແລ້ວກໍໝາກໜ້ອຍ. ພໍມາໃນຫ້ວຍມື້ນີ້ເບິ່ງໄໝ ມີແຕ່ໝາກເຍີະໆນີ້ ແລ້ວກໍເປັນຫຼາຍອີກ ກຳລັງແກ່ເດ້ ກຳລັງເຫຼືອງ ກຳລັງສຸກ. ອ້ອມໄປທາງນີ້ ມັນຕົ້ນໃຫຍ່ອີກເດ້ທຸກຄົນ ບໍ່ແມ່ນຕົ້ນໜ້ອຍເດີ ມັນຕົ້ນໃຫຍ່ໆ. ເບິ່ງນີ້ ທາງນີ້ ໂອ້ ສຸກເຫຼືອງເຕັມເລີຍ ນີ້ມັນແກ່ແລ້ວແມ ສຸກເຫຼືອງ. ເອົ້າ ຄືເປັນຫຼາຍແທ້ວະ ເຮົາຄິດວ່າມັນບໍ່ເປັນນະທຸກຄົນ ດູ ນຸ້ຍ ຈະໄປກິນແນວເດີບາດນີ້. ຕອນແລກວ່າອ້າງແຕ່ວ່າບໍ່ມີໝາກນາວກິນ ບັດພໍມີກໍມີຫຼາຍເກີນ. ຕອນແລກກໍວ່າບໍ່ມີໝາກນາວກິນ ບັດພໍມັນມີມາກໍມີຫຼາຍເກີນ. ປີກາຍມັນກ້ຽງໄງທຸກຄົນ ກໍເລີຍໝາກມັນບໍ່ມີໜາມ ບໍ່ຮູ້ວ່າເປັນຍ້ອນມັນກ້ຽງຫວາ ຫຼືວ່າເປັນແນວໃດຫວາ. ປີກາຍມັນກົກມັນກ້ຽງໆ ໝາກນາວເລີຍບໍ່ມີໜາມນະ. ປີນີ້ກົກມັນຕຶບ ມັນຫົກ ແລ້ວກໍເລີຍມີໝາກ ອຸ້ຍ ເຕັມເລີຍ. ເຫັນໄໝ ອຸ້ຍ ທຸກຄົນ ໂອ້ ຄັນບ້ານເຮົາມີຕະຫຼາດແນວໄປຂາຍໂຄດຈະໄດ້ຫຼາຍໂລຢູ່ເດ້. ຄັນບ້ານເຮົາມີຕະຫຼາດຄືຈັ່ງຢູ່ໃນເມືອງ ເອົາໄປຂາຍໂຄດຈະໄດ້ຫຼາຍໂລຢູ່. ນີ້ ເຫັນໄໝນີ້ ອັນນີ້ກໍຕົ້ນມັນນີ້ ກົງລົງເຕັມເລີຍ. ອຸ້ຍ ທາງນີ້ກໍເປັນໝາກ ໂອ້ຍ ເປັນຫຼາຍແທ້ຫຼາຍວ່າ. ນີ້ທຸກຄົນ ຄັນບ້ານເຮົາມີຕະຫຼາດຄືຈັ່ງໃນເມືອງ ເອົາໄປຂາຍໄດ້ເລີຍນີ້ນະ ເຫັນໄໝ? ອັນນີ້ຕົ້ນມັນເດ້ນີ້ ຕົ້ນໃຫຍ່ໆ ມັນມີຫຼາຍຫງາ. ອຸ້ຍ ໝາກແຖວນີ້ ໂອ້ຍ ຫຼາຍແທ້ຫຼາຍວ່າ. ປີທີ່ແລ້ວມັນບໍ່ໄດ້ຫົກຈັ່ງຊີ້ເດ້ທຸກຄົນ ແລ້ວມັນກໍເລີຍບໍ່ມີໜາມ. ປີນີ້ມາເຮົາບໍ່ໄດ້ມາຖາງມັນ ມັນພັດມີໜາມເສີຍ ໝາກນາວນະ. ປີກາຍມັນບໍ່ມີໜາມເດ້ ເພາະວ່າເຮົາຖາງມັນແປນໂພດບໍ. ທຸກຄົນ ໂອ້ ນຸ້ຍ ເຕັມຕົ້ນເລີຍ ນຸ້ຍ. ຄັນຢູ່ໃນເມືອງຄືບ້ານເຮົາແບບມີຕະຫຼາດຄືຈັ່ງໃນເມືອງ ຄືແບບຈ້ອຍວ່າທຸກຄົນ ເອົາໄປຂາຍນີ້ໄດ້ຫຼາຍໂລເຕີບນີ້. ທາງນັ້ນອ້ອມໄປສຸດ ທາງນັ້ນຈອດມາພຸ້ນ ມັນມີຫຼາຍຫງາ ແລ້ວມັນກໍກົງລົງແບບນີ້ ມັນບໍ່ຫຼອນໝາກ ມັນກໍເປັນຫຼາຍເກີນ. ເຫັນໄໝ ມີແຕ່ໝາກເຍີະໆນີ້. ໝາກໜຶ່ງນີ້ເຮົາສາມາດແຕ່ງສົ້ມໄດ້ສອງເທື່ອ ສາມາດໄປໃສ່ຕຳໝາກຫຸ່ງໄດ້ສອງເທື່ອເດ້. ໝາກໜຶ່ງມັນໝາກເຍີະຈັ່ງຊີ້ນະນີ້. ທຸກຄົນຢາກຮູ້ວ່າໝາກເຍີ ເບິ່ງແມ ໃສ່ມືຈົນເຕັມມື. ເຮີ້ຍ ໝາກສຸກກໍມີຫຼາຍ. ໝາກສຸກບໍ່ເອົາກໍໄດ້ ເອົາໝາກດິບນີ້ແຫຼະ. ຈັ່ງໃດເຮົາກໍກິນບໍ່ທັນແນ່ນອນ ເພາະວ່າມັນຫຼາຍເກີນ. ໂອ້ ໝາກເຍີແຮງທຸກຄົນ ຈົນສ່ຳໄຂ່ໄກ່. ຢ່າແລ້ວທຸກຄົນ ຈອຍນະ ເອົາໜ້ອຍໜຶ່ງກໍພໍແລ້ວ. ດຽວມື້ໜ້າມາຈັ່ງເອົາໃໝ່ ເພາະວ່າອັນນີ້ຢູ່ໃນສວນ ຢູ່ໃນບ່ອນເຮົາລ້ຽງຄວາຍນະ. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.